ຍັງແຖວ ເອີ ເກັບມາມັນຫຼົ່ນຢູ່ອັນຕອນນັ້ນ. ໄດ້ຍິນວ່າອັນມັນບໍ່ມີແລ້ວຢູ່ພຸ້ນເດີ. ໂອ້ ບໍ່ມີເຂົ້າກໍ ເນີ ບໍ່ມີເຂົ້າ. ເອີ ແລ້ວອັນອີ່ປຽງລາວຢາກກິນມັນກໍມັນຂຸດ. ເອີ ຂຸດເອົາເຮີຍັງອັນອີ່ປຽງເນີ ເນີ ອີ່ປຽງ. ອ້າຍເອກບໍ່ໄດ້ຫຍັງມາຕ້ອນອ້າຍອີ່ນຳເດີນີ້. ໂອ້ ອ້າຍບໍ່ໄດ້ໄປຕ້ອນມາຫຍັງແຫຼະ. ນີ້ເຫັນບໍ່ ອ້າຍເປືອງນະ ໄດ້ອັນນີ້ມາຕ້ອນເດ້ ນີ້ ນັ້ນນີ້ ເອີ ເຂົາວ່າຄົນຮັກຄົນແພງກັນ. ອັນອີ່ຄູນນີ້ກໍມີນະ ນີ້ ມີຕົວຂ້າງຕົວໜຶ່ງ ຕົວລິງຕິ. ເອີ ຕົວລິງ. ແລ້ວນີ້ພາກັນຄົວກິນຫັ້ນ ມື້ໜຶ່ງກໍກິນເຂົ້ານຳກັນເດີ. ນີ້ໄປໂລະ ຂາຍໄດ້ເງິນເດ້. ນີ້ ນ້ອງຢາກໃຫ້ມັນນັ້ນລະ ນ້ອງຢຽບມັນ ມັນແປ້ໆ ແມ່ ຢຽບແປ້ໆ ຢຽບແລ້ວເຮົາໃສ່ໃຫ້ມັນ ຂາຍມັນຈຶ່ງໄດ້ຫຼາຍ. ເອີ ລອງຢຽບດູເປັນບໍ່? ໄວ້ເຮືອນພຸ້ນ. ເອີ ເອົາມາ. ເອີ ນີ້ ເອີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດອີກຄັ້ງອີກທີຢູ່ທີ່ໝູ່ບ້ານພໍ່ຕົງເຫຼືອງເຮົາ. ເປັນຈັ່ງໃດເກາະ ອ້າຍເອກບໍ່ມີຊົງນຸ່ງເດີ? ບໍ່ມີຊົງນຸ່ງ ເສື້ອນຸ່ງ ຊົງເສື້ອຂາດເບິດ. ແລ້ວເບິ່ງ ມື້ໜຶ່ງກິນເຂົ້າກິນນ້ຳແລ້ວພາກັນຂຶ້ນໄປຈ່າຍເອົາເດີ. ໂດຍ. ຈ່າຍເອົາ. ອ້າຍຄູນ ອ້າຍຄູນມີບໍ່ເຄື່ອງນະ? ຄູນກໍບໍ່ມີ. ບັດນັ້ນ ອ້າຍຄູນຂ້ອຍຊື້ໂຊ ພາກັນຂຶ້ນໄປຈ່າຍເອົາເຄື່ອງຢູ່ເທິງເດີ. ອ້າຍຄູນໃຫ້ເຮົາຊື້ຊົງລາຍຜູ້ລະຊຸດ. ເອົາ ລາວຊຸດໜຶ່ງ ຂ້ອຍຊຸດໜຶ່ງ. ຕອນເນາະ ເອົາເງິນທາງນັ້ນນະ. ເອີ ບໍ່ມີ ໂອ້ ໄປປ່າເນາະ ອ້າຍຄູນເນາະ. ເອີ ຊື້ຜູ້ລະຊຸດ ຜູ້ລະຊຸດເລີຍ. ມາໄປເບິ່ງອ້າຍເອກ ສຳພາດອ້າຍເອກກ່ອນ. ອ້າຍເອກ ອ້າຍເອກເອີຍ ຢູ່ໃສ? ໂອ້ ເບິ່ງ ມັດແພງໃຫ້ອ້າຍແດ່ເດີ. ໂອ້ ອ້າຍເອກ ສະບາຍດີ. ອ້າວ ເບິ່ງ ມື້ນີ້ລາວກິນເຂົ້າແລ້ວ ຂຶ້ນໄປຈ່າຍເອົາເຄື່ອງເດີ. ອັນບໍ່ມີເຂົ້າເດ້ອ້າຍ. ເຂົ້າກໍບໍ່ມີ. ເອີ ບໍ່ມີ. ເອີ ແລ້ວອັນ ອັນອີກແປະເຄື່ອງເທິງກໍ ເອີ ກໍວ່າແຫຼະ ຂຶ້ນໄປເອົາ ລາວກິນເຂົ້າແລ້ວຂຶ້ນໄປເອົາ. ເອົາເຄື່ອງແດ່ ເອົາເຂົ້າແດ່ເດີ. ເອີ ບໍ່ ອ້າຍເອກນອນໃສ? ອັນນັ້ນນີ້ ນະ ໄປ ລົງມາຫຼິ້ນລຸ່ມພີ້ຫວາ ຄິດຮອດມາກະດໍ ຄິດຮອດ ເກີບເດ້. ອໍ ເກີບກໍຢູ່ນີ້. ເອີ ໂອ້ ຄິດຮອດ ອາຈານ ຄິດຮອດຄືກັນ. ເອີ ຄິດຮອດກະດໍ. ເອີ ແລ້ວສະແດງເຂົາແມ່ມິດບໍ່ທັນມາເທື່ອ? ໂອ້ ບໍ່ມາ. ເອີ ອ້າຍບຸນນຳບໍ່ມາເທື່ອ. ເອີ ເຂົາຊິມາຢູ່ກົກມ່ວງຫັ້ນນະ. ເອີ ມື້ແລງເຂົາຊິມາເນາະ. ມື້ແລງກໍ ມາຢູ່ກົກມ່ວງຫັ້ນ. ມາຢູ່ຫັ້ນລະມັນຈຶ່ງໝໍເອົາເຂົ້າໄປ ມາເອົາເຂົ້າງ່າຍແດ່ ໝໍແດ່. ໝໍແດ່. ຄັນນັ້ນກໍໂທມາ ເອີ ອ້າຍດຳ ເຂົ້າໝົດແລ້ວເດີ ຊິເນາະ. ເອີ ແລ້ວສະແດງອັນບ່ອນອັນຢູ່ພຸ້ນ ອັນອ້າຍເອກໄປນອນນຳໃຜຢູ່ພຸ້ນນະ? ຢູ່ນຳພໍ່ບຸນໄທ. ບຸນໄທກັບອັນນີ້ ອີນູນກັບອັນຍຸງໄທ. ເອີ ເກັບໄວ້ມັນນອນຢູ່ອັນຕອນນັ້ນ. ໄດ້ຍິນວ່າອັນມັນບໍ່ມີແລ້ວຢູ່ພຸ້ນນະ. ໂອ້ ບໍ່ມີເຂົ້າກໍ ເນີ ບໍ່ມີເຂົ້າ. ເອີ ແລ້ວອັນອີ່ປຽງລາວຢາກກິນມັນກໍມັນຂຸດ. ເອີ ຂຸດເອົາເຮີຍັງອັນອີ່ປຽງເນີ. ເນີ ອີ່ປຽງນະກິນມັນນະ ປອກ ເອີ ລ້າງ ປອກອັນນັ້ນ. ເອີ ແລ້ວລ້າງງາມໆ ແລ້ວກໍເອົາອັນໝໍ້ຫັ້ນນະລ້າງ ທີ່ຕົ້ມນະ. ເອີ ເນ່ ໄປຂາຍອີ່ຄຳເດີ. ເອີ ຂາຍອີ່ຄຳຫັ້ນ. ອັນນັ້ນນີ້ເຕັມພໍດີ ເນີ ອ້າຍຄູນເດ້ ອ້າຍຄູນເລາະອະນາໄມພີ່ນ້ອງ ໄປເລາະເກັບປອງເບຍໝົດ ປອງເກົ່າປອງແກ່ໝົດ ທີ່ວ່າກິນມາແຕ່ກ່ອນແຕ່ດົນນະພີ່ນ້ອງເອີຍ. ເພິ່ນຊິເອົາໄປຂາຍເອົາເງິນເດ້ ກໍດີລະເດ້ ອ້າຍຄູນ. ໂອ້ ຄັກໆໆໆໆ. ເອີ ຊອກເກັບມັນໝົດ ຢູ່ເທິງກໍໄປເລາະເກັບເດີນ້ອງເດີ. ເອີ ເກັບມາຂາຍ ໄດ້ເງິນເທົ່າໃດກໍເອົາ. ອ້າຍຄູນນີ້ຊ່າງຫາເງິນຫາຄຳເດ້ພີ່ນ້ອງເອີຍ. ເອີ ເອີ ອ້າຍເອກມາຮອດມາເຖິງລະພີ່ນ້ອງເອີຍ. ຈັກໜ່ອຍກິນເຂົ້າແລ້ວພາກັນຂຶ້ນໄປເອົາເຄື່ອງຢູ່ເທິງເດີ. ເອີ ຢູ່ເທິງ ໄປຈ່າຍເອົາ. ເອົາຈ່າຍ ມັກໂຕໃດກໍຊິ ມັກໂຕໃດກໍເລືອກເອົາ. ກໍເອົາແຫຼະ. ເອີ ມັນຫາແລ້ວ. ມື້ອື່ນ ມື້ກ່ອນຄ່ອຍເມືອເນາະ. ເມືອ ມື້ອື່ນ ມື້ໜຶ່ງກໍເມືອມາ. ເມືອແລ້ວກໍໄປເຂົ້າໄປນຳເນາະ. ນີ້ ພາກັນຢູ່ນີ້ນະ ພາກັນຢູ່ກົກມ່ວງນີ້ ແລ້ວເອົາກະແຕັບໄປແດ່ລູກ. ໄປໃສ່ກະແຕັບ. ລູກບໍ່ມີເກີບ ບໍ່ມີຮອດຢຽບເກີບ. ໂອ້ ເບິ່ງ ອີ່ພໍ່ພາໄປຊື້ເດີ. ເອົາ ນີ້ ເອົາເກີບໄປອີ່ພໍ່ເດ້ ສະບາຍນີ້. ສະບາຍ ເອີ ເອົາຄືເຂົາພໍນີ້. ໄອ້ຄຳນັ້ນກໍມີ ນະ. ເອີ ບັດນັ້ນໄປເອົາເນາະ. ເອີ ເອົາ ບັດນັ້ນລະອີ່ພໍ່ພາໄປເອົາ. ໂພ ພາະວ່ານີ້ບໍ່ມີເກີບເດ້ພີ່ນ້ອງເອີຍເນາະ. ບໍ່ມີເກີບ. ແລ້ວອ້າຍເອກບໍ່ໄດ້ຫຍັງມາຕ້ອນອ້າຍອີນຳເດີນີ້? ໂອ້ ອ້າຍບໍ່ໄດ້ໄປຕ້ອນມາຫຍັງແຫຼະ. ນີ້ເຫັນບໍ່ ອ້າຍເປືອງນະ ໄດ້ອັນນີ້ມາຕ້ອນເດ້ ນີ້ ນັ້ນນີ້ ເອີ ເຂົາວ່າຄົນຮັກຄົນແພງກັນ. ອັນອີຄູນນີ້ກໍມີນະ ນີ້ ມີຕົວຂ້າງຕົວໜຶ່ງ ຕົວລິງຕິ ເອີ ຕົວລິງ. ແລ້ວນີ້ພາກັນຄົວກິນຫັ້ນ ມື້ໜຶ່ງກໍກິນເຂົ້ານຳກັນເດີ. ເອີ ໄອ້ນູນ ໄອ້ນູນ ເຄື່ອງນ້ອງຍັງບໍ່ ເຄື່ອງນ້ອງນະ? ເອີ ເຄື່ອງນຸ່ງນະ ຄັນບໍ່ມີແລ້ວ ມື້ໜຶ່ງກິນເຂົ້າແລ້ວກໍຂຶ້ນໄປຈ່າຍເອົາຢູ່ເທິງເດີ. ໄປຈ່າຍເອົານຳກັນ ຄືເຄື່ອງບັກຫຼາຍເດີ. ໄປໂລະຈ່າຍເອົາ ມື້ອື່ນເຮົາ ຄືວ່າແຫຼະ ເຄື່ອງລູກກໍບໍ່ມີ ອີຈອມນຸ່ງຊົງ. ເບິ່ງລາວ ນີ້ອັນດຽວ. ອັນນັ້ນຂຶ້ນໄປເອົາຫັ້ນບັກຫຼາຍຢູ່ເທິງນະ ໄປເລືອກເອົາເນາະ. ໂດຍ. ເລືອກເອົາ ເອົາອີມຸກ ອີຈອມ ເອົາຂຶ້ນໄປໝົດເລີຍເດີ. ໄປເລືອກເອົາ. ເອີ ໂອ້ ພີ່ນ້ອງເອີຍ ສະອາດດີ ໜ້າຢູ່ຄັກບາດນີ້ນະ. ກ້ຽງເຮືອນຫຼັງຜູ້ໃດກໍບັກງາມ. ເຂດອັນເດນະຫັ້ນ. ເອີ ງາມເນາະ. ເອີ ເປັນຫຍັງ ເອີ ງາມ. ໂອ້ຍ ອ້າຍເອກ ເອີ ນີ້ ມີສີມີສັນລະ. ອ້າຍເຟືອງເພິ່ນກໍລົງມາຢູ່ ຄັນວ່າໄດ້ມາຢູ່ກໍຊິແມ່ນຢູ່ລຸ່ມນີ້ແຫຼະ ພັດທະນາຊ່ວຍກັນຈັ່ງຊີ້ແຫຼະພີ່ນ້ອງເອີຍ ແມ່ນ. ເອີ ຄັນບໍ່ຈຸມກັນໄດ້ຢູ່ເທິງກໍບໍ່ໄດ້ພີ່ນ້ອງເອີຍ. ໂອ້ ນົກກິນດອກອັນນັ້ນ. ອ່ະ ເດີ ໄປເລາະເບິ່ງນະ. ແລ້ວຢ່າລືມເດີ ຈັກໜ້ອຍກິນເຂົ້າແລ້ວຂຶ້ນໄປເອົາເຄື່ອງເດີ ເອົາເຄື່ອງນຳກັນ. ພີ່ນ້ອງເອີຍ ສອງສາວລຸກມາລະ ສອງສາວລຸກມາລະ. ໂອ້ ໄອ້ຄູນນີ້ສຸດຍອດເດ້ພີ່ນ້ອງເພິ່ນ. ໂດຍ ນັກຂຸດຄົ້ນເດ້ນີ້ ນັກຫາເງິນໂດຍຕົນເອງເດ້ພີ່ນ້ອງ. ໂອ້ ປ້ຳໝາກສິບເລີຍ ນີ້ ເນາະ. ນີ້ ໄປໂລະ ຂາຍໄດ້ເງິນເດ້. ນີ້ ນ້ອງຢາກໃຫ້ມັນນັ້ນລະ ນ້ອງຢຽບໃຫ້ມັນແປ້ໆ ແມ່ ຢຽບແປ້ໆ ຢຽບແລ້ວເຮົາໃສ່ໃຫ້ມັນ ຂາຍມັນຈຶ່ງໄດ້ຫຼາຍ. ເອີ ລອງຢຽບດູ ເປັນບໍ່? ບໍ່ເປັນ. ບໍ່ເປັນ. ເບິ່ງ ເຮັດອັນນີ້ນະ ເອີ ນີ້ ເອີ ນີ້ ເບິ່ງໄດ້ ຢ່າບາດ. ໄອ້ຄູນໄປປາເສື້ອ ປັ້ນປູນ. ນີ້ ມັນເປັນອັນນີ້ ເອີ ມັນຈຶ່ງໜັກ. ຢ້ຳແບບນີ້ ຈັບກໍງ່າຍອີກ ເອົາເລີຍ ນີ້. ເອີ ແນວນີ້ ໂອ້ ຢ່າໄປແປ້ໄປຂາຍເຂົາ. ເລີ່ມເດີ ກິນເຂົ້າແລ້ວຂຶ້ນໄປເອົາເຄື່ອງເດີນ້ອງເດີ. ເອີ ເບິ່ງສອງ ຊື້ເກີບ ຊື້ເກີບຜູ້ຍິງ. ສອງສາວຊິມິກິນຫຍັງເດ? ກິນຫຍັງລູກ? ໝາກຫຍັງນີ້ນະ? ໂອ້ ໝາກຂາມ. ໝາກໂມຢູ່ເທິງກໍກິນເຂົ້າ ຈັກໜ້ອຍກິນເຂົ້າກິນນ້ຳແລ້ວຂຶ້ນໄປກິນໝາກໂມເດີ ໂມຫຼາຍໆ. ເອີຍ ໜາວ. ທາງປີນມາ ມື້ຄ່ຳມາປ່ຽນຢູ່ນີ້ ເອົາທາງປີນບໍ່ມີໂຄມ. ບໍ່ມີໂຄມ ເອົາໂຄມອັນອີ່ພໍ່ຊື້ໃຫ້ລູກໄປໃສ? ປະໄວ້ເຮືອນພຸ້ນ. ເອີ ເອົາມາ. ເອີ ເຊົ້າໂຄມບໍ່ລະຊື້ເຮືອນ. ນີ້ ເອີ ອຸ້ຍ ອຸ້ຍ ອັນນີ້ຊື່ອີ່ຫຍັງນີ້? ອີອົນ. ອີອົນນ້ອຍນີ້. ອັນນ້ອງຄືກົດຄືໃຫຍ່ຂຶ້ນ. ນີ້ ແມ່ນຍົກດຸ ຕິບກຳຫາໄປກິນເບຍພຸ້ນ ໄປກິນເບຍລຳເຂົ້າລຳອີປາເອກຈົນຢ້ານໝົດ. ເຂົາກິນເບຍ ຕົ້ນມືສັ່ນແຮງສັ່ນ ກິນເບຍ ອັນນີ້ແປະນ້ຳ ຈັກໄປຮ້ອຍໜຶ່ງ ເຂົາເປີດຕູ້ວ່າ ກິນເທື່ອໜຶ່ງ ແລ້ວກິນເທື່ອໜຶ່ງ ແລ້ວກິນເທື່ອໜຶ່ງ ຈົນເມົາມາແຊມາ ມານອນບໍ່ດີ. ນອນຍຸກຍັກ ຍຸກຍັກ. ກິນເບຍຫຼາຍ ກິນນີ້ແດ່ ກິນບ້ານພຸ້ນແດ່. ເອີ ມື້ບຸນເດ້ພີ່ນ້ອງເອີຍ ມື້ນີ້ເປັນບຸນບ້ານກໍລູກ ມື້ນີ້ນະ. ພໍ່ບຸນໄທກໍມານະ. ເອີ ຈັກໜ້ອຍລາວ ອັນຄັນແມ່ມິດມາຢູ່ກໍ ເພື່ອນກູເຮັດຢູ່ລຸ່ມພຸ້ນເດ້ ເຂົາລົງມາປຽກນ້ຳໃນຮ່ອງ ຕົກຢູ່ຫັ້ນ ຕົກນ້ຳ ໄອຕິກຍົກຂຶ້ນປຽກໝົດ. ມາມັນນອນຈອມເຢັນແທ້ເຫັນວ່າ. ຄືອີເອກເວົ້າຜິດ ທີ່ມື້ຄືນຂັບລົດຊິງເຂົ້ານີ້ ມື້ຄືນນີ້ນະ. ເອີ ເຮັດຕຸ້ຍໆ ຂັບລົດເຂົ້າ. ເມົາເຫຼົ້າລະມັກອາລະວາດນະພີ່ນ້ອງເອີຍ. ມີຄຳນ້ອຍ ຜູ້ລາວລະ ຜູ້ລາວເຂົາເອົາເຊີເບຍສອງແກັດ ໂອ ສອງ ເອົາເຊີຫັ້ນ ໄປນອນ ບໍ່ໄປ ບໍ່ໄປ ບໍ່ໄປ. ຂັບຢູ່ໄປອັນແມ່ອີເຊີເຮືອນຫັ້ນ ແຕກມຸມ ແຕກໝົດ. ພີ່ນ້ອງ ຫາກມາສອງປັງ ສອງຄົນ ແລ້ວຄົນໜຶ່ງອັນໜຶ່ງ ຄົນໜຶ່ງອັນໜຶ່ງ ກິນໝົດ. ມາແມ່ນກີບ ເຮົາກໍເອົາກິນຢູ່ຫັ້ນ ກິນນຳອ້າຍນູນ. ອ້າວ ເຮົາເບິ່ງອ້າຍນູ ອັນນີ້ທາງນີ້ ແວະ ຢ່າ ເຮົາກໍເຫັນອ້າຍນູນ ເຮົາກໍເຫັນອ້າຍນູນນັ່ງຈຸງງ່ອງຢູ່ ເຮົາຊອກຫາແງນທີ່ເຈົ້າບໍ່ເຫັນ ເຮົາກິນເບຍ ເຮົາກໍຈັກ ນີ້ ເຮົາປິ່ງໄຟ ປິ່ງໄຟມັນຄົນເຕັມ. ເຮົາກໍທັງເກົາກໍງັງກໍງົງຢູ່ ກໍມີເລື່ອງຄືກັນ ເລື່ອງຄືບາເອກ ກູລ້າງຄືບາເອກ ແມ່ນເມົາກິນຢູ່ຮີ້ ນີ້ບໍ່ແມ່ນ ນີ້ ນີ້ ຫັ້ນ ຕື່ມ ມັນບ້ານຕື່ມ ເມົາ ເມົາທີນີ້ ຂ້ອຍບໍ່ໄປ ຂ້ອຍໄປບ້ານ ນອນຫຼັງນອນ. ເອີ ມື້ວານນີ້ລູກເຈົ້າບໍ່ໄດ້ໄປ? ໄປຕີນເປົ່າ ໄປຊື່ ຖືອີເກີບອີຈອມ ມື້ໜຶ່ງລົມ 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 ຊອກເກີບຫາເຮົາ ເກີບ ເກີບກູເປົ່າ ເຢ້ ນີ້ຄົນເອົາ ກິນເບຍ ຄົນເອົາເງິນ ຈັບ ຈັບ ເອີ ເງິນສອງເບີແມ່ນເຫຍຕົກນ້ຳໄຫຼລ່ອງ. ໄອ້ຕິກສາມເບີ ເຮົາສີ່ເບີແມ່ນເຫຍ ແມ່ນເຮົາເຮັດ ເບິ່ງນະ ເບິ່ງກ່ອນວ່າຊິເຫຍ. ໂອ້ ໄດ້ຫຼາຍ ໄດ້ຫຼາຍເຕີບເດ້ນີ້ນະ 10 ໄດ້ 20 ໄດ້ 20 ເທົ່າໃດນີ້? ອັນນີ້ບໍ່ຊື້ຢາສູບໄດ້ ໄດ້ຕັ້ງບັກຫຼາຍອັນຫັ້ນນະ ໄດ້ຕັ້ງສີ່ຫ້າອັນຫັ້ນ. ຕື່ມເບີໜຶ່ງ ຕື່ມເບີ ເອີ ຕື່ມເບີແສນເຫຍ ເບີແສນເຫຍ. ໂອ້ ມັນກາງ ລຳກາງ ບໍ່ຮູ້ລຳກາງ ໄປຊອກເບິ່ງກ່ອນ ຊ່ວຍໄປຊອກເບິ່ງກ່ອນ. ຊອກເບິ່ງເດີ ໄປຊື້ຂອງກິນຊື້ຫຍັງກໍໄດ້ກໍເນາະ ເບີລະແສນນັ້ນເນາະ. ເອີ ນີ້ກິນຢູ່ ແມ່ໂປ້ເພິ່ນມາແລ້ວພີ່ນ້ອງເອີຍ ພາກັນໄປປ່າປະແມ່ນົກ. ແມ່ນົກຖາມວ່າໄປເອົາໝາກແຮນ ກໍເລີຍໄປເອົາ. ໄປເອົາຫຍັງເກາະ? ໄປເອົາໝາກແຮນ. ໄປເອົາຫຍັງເຂົາ ໄປເອົາຫຍັງເກາະ? ເອີ ນີ້ ອັນຄັນໄປເຫັນລຳບີບາຍແລ້ວເອົາມາໃຫ້ພໍ່ເດີ. ໝົດແລ້ວ ໝົດແລ້ວ ບໍ່ໄດ້ເອົາມາ. ແມ່ນ ແມ່ນມີ ອັນໝາກກູຫັ້ນນະ. ເບີໜຶ່ງ ເອີ ໝາກອັນ ອັນເປັນຮູເປັນຮູນະ ພະເຈົ້າຫ້າພະອົງຫັ້ນນີ້ ລີບາຍ ລະ ລີບາຍ ປ້າລະຫົ່ມຂີ້ຫຼາຍແລ້ວ ບໍ່ງາມ. ບັດນັ້ນມື້ຊ່ວຍພາກັນສະເດີ ມື້ຊ່ວຍລະອາບນ້ຳສະຫົວເດີ. ແລ້ວເຄື່ອງ ເຄື່ອງຂຶ້ນໄປຊອກເອົາຢູ່ເທິງຫັ້ນ. ຊວນກັນໄປເອົາໄຂ່ຢູ່ຫຼັກນີ້ ປ້າແມ່ນົກເວີຍ. ຕື່ມເບີໜຶ່ງ ໄຂ່ບັກກະຫຼາຍກໍລູກ. ເອີ ໄຂ່ເທິງເຮົາບໍ່ໄດ້ເອົາ. ກິນມາຕິພຸ້ນ ກິນມາເມົາເສຢາກເສມານອນ. ໂອ້ຍ ອະນາຄົດເອີຍ ອະນາຄົດ ເສຍດາຍອະນາຄົດເດີ ຫຼານລູກຫຼານເອີຍ. ກິນຢູ່ພີ້ ຢູ່ຫັ້ນ ກໍລົງໄປວັດກິນຢູ່ພຸ້ນ. ໂອ້ ໄປດູດ ເດີ ເອີ ເສຍດາຍອະນາຄົດເດີ. ບ່າວເອກກໍໄປ. ອ້າວ ອ້າຍເອກ ໄດ້ຍິນເຂົາ ອ້າຍເອກກິນເຫຼົ້າເມົາແລ້ວມັກໄປໂລະທັບລົດຊິງ ເຂົາຢ່າທັບເດີ ເຂົາມາເອົາເງິນກໍ ເຂົາຈັບ ໂອ້ ຕຳຫຼວດຈັບໄດ໋. ເອີ ຕົວເອງກິນແລ້ວມັກທັບແຕ່ອັນລົດໝູ່ ບໍ່ຕ້ອງທັບເດີ ບໍ່ດີ. ເຂົາຄົນບໍ່ດີກໍເດີ. ເອົາອັນລາເຕະຕົງອັນນັ້ນນະ. ຫື? ບໍ່ໄດ້ເຮັດຕອນນັ້ນເນາະ. ບໍ່ໄດ້ເຮັດ. ເອົ້າ ເຂົາວ່າ ເຕະຕົງນະ ເຂົາວ່າເຮັດເດ້. ນຳເຂົານະ. ຄືແບບກັນຕະຫຼົກເລີຍ ມ່ວນນຳເຂົາ ໂອ້ ພີ່ນ້ອງເອີຍ. ນີ້ ກິນເຂົ້າໄປປ່ຽນໂສ້ ໄປເລືອກເອົາ. ຂຶ້ນໄປເລືອກເອົາເຄື່ອງເດີ. ເຄື່ອງຕົວນີ້ເອົາໄປຈຸດຖິ້ມ ບໍ່ເປັນເອົາລະ ເໝັນລະ. ເດືອນປາຍ ມາເດືອນ ຊານີ້ພຽງກໍໄດ້. ເມົາ ເມົາມາເຊບາ ກິນຢູ່ພີ້ ກິນຢູ່ພີ້ ລອງໆ ໄປບ້ານເຊບາ ມານອນຈົກສວຍ. ລົດຫຍັງມາ ລົດຜູ້ບ່າວຈີນ ຄົນໝາກໂມ. ມາຊິແຈ້ງລົງ ແຈ້ງລົງໄປ. ເນີ ມື້ເຮົາໄປນອນ ຂຶ້ນນອນລົງ ເອົາຢາຢູ່ຫັ້ນຢູ່ ບ່ອນເຮົາພັກເມື່ອວານ ກົກໝາກມ່ວງເນາະ ເຫັນບໍ່? ຈ້າ. ບ່ອນກົກເຍີລຸງຫັ້ນ ເອົາເປັນຫຍັງຄໍດຳ ເປັນຫຍັງອັນນີ້? ອັນນີ້ມັນບາດໄມ້ໄປບາດ ເມົາຄືນເນາະ. ບໍ່ ມັນລົງມານີ້ບາດ. ພີ່ນ້ອງເອີຍ ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເອີຍ. ອັນນີ້ຄືວິຖີຊີວິດຂອງເຂົາເຈົ້າພີ່ນ້ອງເນາະ. ບ່າວນຳກໍບໍ່ໄດ້ສົ່ງເສີມ ບ່າວນຳກໍບໍ່ໄດ້ແນະນຳພີ່ນ້ອງ ແຕ່ເຂົາເຈົ້າເຂົາເປັນເອງເນາະ ກໍຈຳເປັນພີ່ນ້ອງເອີຍ. ຍິ່ງຫ້າມເຂົາກໍຍິ່ງໜີ ຍິ່ງສອນເຂົາກໍຍັງ ເຂົາບໍ່ມັກເດ້ ເຫັນແນວໃດ. ເຮົາຕ້ອງຕາມວິຖີຊີວິດພີ່ນ້ອງເອີຍ ໄປໆມາໆຈັ່ງຊີ້ແຫຼະ. ຢ່າງໜ້ອຍກໍໄດ້ມີພື້ນທີ່ ເຂົາເຈົ້າກໍຮູ້ວ່າທີ່ນີ້ຄືບ້ານຂອງເຂົາເຈົ້າ ມາແລ້ວກໍທີ່ນີ້ຄືທີ່ພັກຜ່ອນ ທີ່ນອນ ທີ່ອາໄສຂອງເຂົາເຈົ້າ ເປັນບ້ານຂອງເຂົາເຈົ້າເອງເນາະ. ກະຄ່ອຍເປັນຄ່ອຍໄປພຸ້ນແຫຼະ ລຸ້ນລູກລຸ້ນຫຼານພຸ້ນແຫຼະພີ່ນ້ອງເອີຍ ລຸ້ນນັ່ງເຕົາພຸ້ນແຫຼະພີ່ນ້ອງ. ອັນນີ້ກະຕາມວິຖີຊີວິດຈັ່ງຊີ້ແຫຼະເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ໄອ້ເອັກຍ່ຽວສົ່ງ ໂອ້ ແທ້ນີ້. ເອົ້າ ຍ່ຽວເຮັດຫຍັງ? ຍ່ຽວຕອນໃດ? ມາຍ່ຽວດອກ ອ້າຍ ຢາກນຳນະ. ເອົາ ນັ້ນນະພີ່ນ້ອງເນາະ ສະບາຍດີເດີ. ທະວະ ຕົວທະວະ ຜູ້ໃດແຫຼະ? ໄອ້ຄູນ. ໄອ້ຄູນຍິງປືນ ທະວະ ຕົວລິງພີ່ນ້ອງເອີຍເນາະ. ຕົວລິງ. ບ່າວບຸນນຳບໍ່ກິນເດ້ພີ່ນ້ອງເອີຍ. ຢູ່ປ່າ ມັນຄືຄົນນະພີ່ນ້ອງ ບໍ່ກ້າກິນພີ່ນ້ອງ. ນັ້ນນະແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.